ທັກທາຍສະບາຍດີຍາມເຊົ້າເນາະ, ມື້ນີ້ນາຍພັນເອງກໍຊິໄດ້ໄປຕາກຂີ້ຢາງນະທຸກຄົນ. ເພາະວ່າມື້ນີ້ເຮົາຈູດມັນກໍເຫິງແລ້ວເນາະທຸກຄົນ, ໄປຜູ້ດຽວເນາະ, ບໍ່ໄດ້ຖືກະບັງນະທຸກຄົນ, ຖືແຕ່ໝາເນາະທຸກຄົນເນາະ. ຕອນນີ້ກໍກຳລັງຍ່າງອອກຈາກບ້ານນະທຸກຄົນ, ເພາະວ່າເຮົາຊິໄດ້ໄປຕາກຂີ້ຢາງມື້ນີ້ເນາະ, ໄປແຕ່ໂຕ ບໍ່ຄືຊິໝານຫຍັງນະທຸກຄົນນະ. ຕິດຕາມຊົມທຸກຄົນ ໄປກັບໝາ. ໄມ້ຊະນີເລື່ອຍເທເນາະ ໝາເນາະ. ປະມານະວ່າ. ໂອ້ ຄື ໂອ້ ກຸຍເອັດເນາະ. ໂອ້ ອາລຸງຊະ ເອັດເລື່ອຍເທລະວະກະເດ ລຸງເນາະ. ຂາຍຕະປະລະຕະໂບນະລຸງ ອາຊີບຫາຍນາຍຕະເນາະ. ໂອ້ ແມ່ນແຫຼະ ນີ້ ອາຊີບວຽກຫາຍເນາະລຸງເນາະ, ຄັນຕະປະລະຕະເບີນ. ແມ່ນແຫຼະ. ທຸກຄົນ ຕອນນີ້ກຳລັງຮອດຕີນພູເນາະທຸກຄົນ, ກຳລັງຊິຂຶ້ນພູເລີຍນີ້. ເພາະວ່າລຸງກໍ ລາວກໍໄປເອົາຂີ້ຢາງຄືກັນນະທຸກຄົນນະ. ລາວກໍກຸຍເອົານະ. ເພາະວ່າກະເມື່ອຍເນາະທຸກຄົນ, ເພາະວ່າບືນຂຶ້ນພູນີ້ບໍ່ແມ່ນທຳມະດານະທຸກຄົນເອີຍ. ເພາະວ່າເພື່ອຊິຂຶ້ນຮອດ ຄວາມລຳບາກຫັ້ນສົມຄວນ ເພື່ອຊິບືນຂຶ້ນໄດ້ເນາະທຸກຄົນເນາະ. ເບິ່ງພໍ່ໃຫຍ່ຫັ້ນ ລາວກໍໄປເອົາຂີ້ຢາງ ລາວກໍກຸຍເອົານະທຸກຄົນ ພຸ້ນ. ເພາະວ່າເມື່ອຍເຕີບນະ ເພື່ອຊິຮອດຫຼັງພູກໍສົມຄວນແດ່. ມື້ນີ້ຫັ້ນບໍ່ຄືຊິໝານຫຍັງດອກທຸກຄົນ ເພາະວ່າເຮົາກໍບໍ່ໄດ້ຖືກະບັງໄປເນາະ, ໄປແຕ່ກັບນ້ອງໝາສີ່ໂຕຄືເກົ່າຫັ້ນແຫຼະທຸກຄົນ. ເອົາ ໄປຕໍ່ເຮົາ ເດີນ. ຈັກໜ້ອຍກໍຮອດດອກທຸກຄົນເດີ. ເມື່ອຍບໍ່ລຸງ? ເມື່ອຍເນາະລຸງເນາະ. ໂອ້ ໄມ້ວຽງຫົວເດີບໍ່? ໂອ້ ຄືຊາວບ້ານເພິ່ນໄປຕັກຂີ້ຢາງນະທຸກຄົນ. ພໍແຮງເນາະລຸງເນາະ. ໝົດເທົ່ານັ້ນ. ເມື່ອຍຫຼາຍເນາະ. ເມື່ອຍຫຼາຍ. ອໍ ໂອ້ ອໍ ຊິໄດ້ຫຍັງຕາ. ເມື່ອຍ ເມື່ອຍ ເມື່ອຍ. ໂອ້ ລຸງເພິ່ນເມື່ອຍເພິ່ນ. ໂອ້ ນ້ອງໝາເຮົາກໍເດ້. ມັນກໍກິນເຂົ້າແລ້ວທຸກຄົນເອີຍ ໝາກໍເດ້. ແລ້ວກໍເນາະລຸງເນາະ. ໂອ້ 40 ປາຍເຈີ ອາຍຸນາວ 40 ປາຍ. ຮະ ໂອ້ຍ ເມື່ອຍບໍ່ ເລີຍຫຼາຍປະຕານາຍ ເຈີຕົວະບໍ່? ໂອ້ ໂອ້ ທີມງານໂປນະຕິ ປາໂທ. ໂອ້ ຍາຍ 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 ເອົາ ຂຶ້ນ ຍາຍ ຂຶ້ນ. ຍາຍແຮງເມື່ອຍ. ໂອ້ ເມື່ອຍບໍ່? ເມື່ອຍ. ວ່າ ສະວິງຍາຍນີ້ຄັກແທ້. ເຫຼືອຫຼາຍປະຕົວະຕາງໃນ ປວງ. ໂອ້ ອາຊີບບ້ານນອກເນາະ ສະເຈືອຈາຫາກິນ. ຕອນນີ້ເຮົາກໍໄດ້ຮອດຫຼັງພູແລ້ວ ເພາະວ່າຍັງບໍ່ທັນຮອດຄຸ້ມຂີ້ຢາງ ຍັງເຊົາເມື່ອຍກ່ອນພີ່ນ້ອງ. ວ່າຊາວບ້ານເພິ່ນກໍຜູ້ໄປຫາຕະ ອັນນັ້ນໄປຫາຊ່ອນ ຄ ຂົາກໍເຊົາເມື່ອຍ ພໍແຮງເພື່ອຊິຂຶ້ນໄດ້ ອ້າປາກສະເງີບສະເງີຍ. ໄປ ໄປ ໄປ. ໂອ້ ໄປ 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 ເຮົາເດີນຕໍ່ທຸກຄົນ. ໂອ້ ເບິ່ງ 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 ເບິ່ງ. ນີ້ເຮົາມາຮອດດົງນ້ອຍນະທຸກຄົນ ຍັງບໍ່ທັນຮອດຂຸມຂີ້ຍາງ ເພາະວ່າກໍຍັງໄກເຕີບເນາະ ເພາະວ່າເຮົາຂຶ້ນມາແຕ່ບ້ານມັນກະ 7 ໂມງເນາະທຸກຄົນ. ຕອນນີ້ເຮົາກໍຍັງຍ່າງບໍ່ທັນຮອດ ເພາະວ່າມັນກໍໄກເຕີບພໍສົມຄວນ. ຕອນນີ້ກໍກຳລັງຮອດທາງຂຸມຂີ້ຍາງເຮົາເນາະທຸກຄົນ. ເຮົາຊິໄດ້ແວ່ໄປທາງນີ້ນະ ເພາະວ່າທາງມັນມີສອງແຍກ. ທາງໂຕນີ້ມີທາງໃຫຍ່ເນາະທຸກຄົນເນາະ ທາງທ່ຽວ ໂຕນີ້ທາງຂຸມຂີ້ຍາງເຮົາເນາະ. ຕອນນີ້ກໍຍັງບໍ່ທັນຮອດເດີທຸກຄົນເດີ. ບະ ນົກກິນໝາກໄຮແທ້ໆນີ້ ມີໝ່ອງໜຶ່ງມັນຊິໄດ້ເຂົ້າກິນໝາກໄຮເນາະທຸກຄົນ ເພາະວ່າສຽງນົກເປົ້າຮ້ອງນະ. ເບິ່ງ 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 ແນ່ ແນ່ ແນ່. ບໍ່ຢາກອອກປານໃດຕົ້ນໂຕນີ້ ອາກາດມັນໜາວ. ໝາເຫົ່າຫຍັງດີ. ທຸກຄົນ ຕອນນີ້ເຮົາຕັກແລ້ວແລ້ວ ຂຸມໂຕນີ້ເນາະ. ບັດນີ້ເຮົາກໍຊິໄດ້ຈູດປ່ອຍເລີຍເນາະ ເພາະວ່າຍາມໜາວມັນບໍ່ຢາກອອກປານໃດທຸກຄົນເດີ. ບັດນີ້ເຮົາກໍຊິໄດ້ຈູດກ່ອນ. ມັນບໍ່ອອກປານໃດ ຕ້ອງໄດ້ຈູດປ່ອຍກ່ອນ. ວັນນີ້ເຮົາກໍຊິໄດ້ໄປຂຸມໃໝ່ເນາະທຸກຄົນ. ໄປຂຸມທີສອງອີກຕໍ່. ຂຸມທີສອງ. ໝາເຫົ່າຫຍັງດີ. ເບິ່ງ ຊິເບິ່ງ. ຕ້ອງໄດ້ກວດເອົານີ້ກ່ອນ. ເບິ່ງ ນີ້ໆໆໆ ເອີຍ ເຊ. ໂອ້ ລຳບາກແນ່ທຸກຄົນເອີຍ. ຮົາຕັກແລ້ວແຫຼະ ເຮົາຈູດຕໍ່ອີກທຸກຄົນເອີຍ. ເພາະວ່າເຮົາກໍຊິໄດ້ຈູດປ່ອຍ ເພາະວ່າມັນບໍ່ຢາກອອກປານໃດ ເພາະວ່າອາກາດມັນກໍໜາວເນາະທຸກຄົນ. ເອົາ ຕໍ່ກຸ່ມໃໝ່ອີກທຸກຄົນ ກຸ່ມທີສາມແລ້ວ. ເພາະວ່າໄປກໍລຳບາກແດ່ແຫຼະທຸກຄົນເນາະ ຕັກຜູ້ດຽວເນາະ. ຕົວນີ້ມັນກໍບໍ່ອອກນະທຸກຄົນ. ກົກຕົວນີ້ມັນອອກຫຼາຍ ຫຼາຍແດ່. ເອົາ ຫຼັງຈາກເຮົາຕັກ ແລະ ສຳເລັດເສັດສິ້ນແລ້ວເນາະທຸກຄົນເນາະ ເພາະວ່າຕອນນີ້ກະເຮົາຕັກມັນກະເບິດແລ້ວ ເພາະວ່າເຮົາຊິໄດ້ໄປຫາກິນເຂົ້າກິນນ້ຳກ່ອນແຫຼະທຸກຄົນເອີຍ. ພຸ້ນແຫຼະ ບ່ອນໃດມີນ້ຳພຸ້ນແຫຼະ ກິນເຂົ້າແລ້ວກະຊິຍ່າງເມືອກັບນ້ອງໝານະທຸກຄົນ. ມື້ນີ້ຫັ້ນບໍ່ໝານຫຍັງແຫຼະ ຂອງວ່ານາຍພານເອງກະຊິໄປຕັກຂີ້ຍາງນະ ບໍ່ໄດ້ຖືກະບັງເນາະທຸກຄົນເນາະ. ໄປຫາກິນເຂົ້າກ່ອນທຸກຄົນເດີ ໄປ. ບັດນີ້ຮອດບ່ອນກິນນ້ຳລະ ບ້ານນ້ຳຄຳເດີທຸກຄົນນີ້ ນ້ຳງາມໆ ພຸ້ນ. ບະ ຮ່ອງນ້ຳຄຳ ຮ່ອງພູເດ້ນີ້ໃດ໋ ພຸ້ນ ມັນພົດ ປາໂທ້ ງາມນະທຸກຄົນເອີຍ. ເຮົາເກືອເຮັດອັນນີ້ມັນກໍງາມ ໃສຄືຕາແມວນີ້ ແຊບຫອມ. ມາກິນເຂົ້າທ່ານຜູ້ຊົມ ກິນເຂົ້າບ່າຍມະຂາມ ບໍ່ມີແນວກິນ. ເອົາ ບັດນີ້ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາເອງກໍຊິກັບນະທຸກຄົນ ເພາະວ່າເຮົາກໍຊິໄດ້ຍ່າງຕາມທາງເນາະທຸກຄົນ. ໄປ ມາແດ່ ເອົາ. ຕອນນີ້ກໍກຳລັງຮອດທາງເວ ທາງໃຫຍ່ນະທຸກຄົນ. ເຮົາອອກມາແຕ່ຄຸ້ມຂີ້ຍາງ ເຮົາກໍເຫິງເຕີບເນາະທຸກຄົນເນາະ ກໍຊິຍ່າງມາ. ໂອ້ຍ ນາຍພານເອງກໍເມື່ອຍພໍສົມຄວນນະທຸກຄົນ. ເອົ້າ ພຸ້ນແຫຼະ ຊິໄປພັກຜ່ອນຢູ່ພຸ້ນນີ້ແຫຼະ ບ່ອນໃດມີດ່ານໜ້ອຍເນາະທຸກຄົນ ເຮົາຊິໄປພັກຜ່ອນຢູ່ຫັ້ນ. ເຮົາກໍຍ່າງໄປ ຄ່ອຍຍ່າງໄປເລື້ອຍໆນີ້ແຫຼະ ໜັກກໍສົມຄວນເຕີບເດີທຸກຄົນເດີ. ເອົາ ໄປ ຢູ່ໃນມະຂາມກ່ອນ. ຮອດໝ່ອງຮອດບ່ອນແລ້ວທຸກຄົນເອີຍ ເຮົາມາຈີ່ໃນມະຂາມກ່ອນເນາະ ພັກຜ່ອນ. ຮອດດ່ານລະທຸກຄົນ ພັກຜ່ອນກ່ອນ ກິນໃນມະຂາມແລ້ວຈັ່ງຊິເມືອ ຍ່າງເມືອ. ເອົາ ຫຼັງຈາກເຮົາຈີ່ໃນມະຂາມແລ້ວ ເຮົາກໍຊິໄດ້ຍ່າງຕໍ່ທຸກຄົນເອີຍ. ໂອ້ຍ ພັກຜ່ອນກ່ອນທຸກຄົນ ເພາະວ່າເມື່ອຍຫຼາຍ. ບືນຂຶ້ນໂນນກໍເຫິງເຕີບພຸ້ນແຫຼະ ໂນນກໍດີ ເພື່ອຊີວິດໂນນເນາະທຸກຄົນ. ພັກຜ່ອນກ່ອນ. ມາເຮົາກໍເມື່ອຍນີ້. ນີ້ ໂອ້ ກໍຍັງບໍ່ໄກດອກທຸກຄົນ ກັບຫຼັງພູ. ຕອນນີ້ກໍຮອດຫຼັງພູແລ້ວທຸກຄົນເອີຍ. ເຮົາຊິໄດ້ພັກຜ່ອນຢູ່ບ່ອນຫ້ອງແອຫັ້ນເນາະທຸກຄົນ ເພາະວ່າມັນກໍຍັງແດດນະທຸກຄົນນະ. ຕິດຕາມຊົມທຸກຄົນ ໄປພັກຜ່ອນບ່ອນເຢັນໆເນາະທຸກຄົນເນາະ. ເອົາ ໂອ້ຍ ທຸກຄົນ ເມື່ອຍ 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 ກິນນ້ຳກ່ອນ. ເອົາ ທຸກຄົນ ບັດນີ້ມາຮອດບ່ອນບັນຍາກາດເຢັນໆເນາະທຸກຄົນເນາະ. ນາຍພານເອງກໍຊິໄດ້ພັກຜ່ອນເນາະທຸກຄົນ ເພາະວ່າເລື່ອງລາວຂ່າວສານກະເຮົາໄປເອົາຂີ້ຢາງກະມັນກະຄ່ຳແລ້ວເນາະ ຕອນນີ້ເນາະທຸກຄົນເນາະ. ເພາະວ່າຕອນນີ້ກະທາງທີມງານເຮົາກະບໍ່ໄດ້ໄປທາງໃດເນາະທຸກຄົນ ເພາະວ່ານາຍພານໃຫຍ່ເພິ່ນກະປາດເສົາເຮືອນເນາະທຸກຄົນເນາະ. ຕອນນີ້ກໍບໍ່ມີຫຍັງທຸກຄົນ ຂໍຂອບອົກຂອບໃຈຜູ້ເບິ່ງ ແລະ ຜູ້ຊົມ ທາງ FC ແລະ ເພຈ ບໍ່ວ່າຝັ່ງໄທຝັ່ງລາວເນາະທຸກຄົນ ໃຫ້ຕິດຕາມຊົມເລື່ອງລາວຂ່າວສານເນາະທຸກຄົນ. ອັນນີ້ກໍບໍ່ມີຫຍັງ ທາງນາຍພານເອງກໍຊິຈົບລົງພຽງເທົ່ານີ້ເນາະທຸກຄົນ. ເຮົາໄປເອົາຂີ້ຢາງ ຖ້າຄລິບນີ້ແມ່ນຈົບລົງພຽງເທົ່ານີ້ ຖ້າຕິດຕາມໃໝ່ໃນຄລິບຕໍ່ໜ້າເນາະທຸກຄົນ. ເອົາ ຂໍຂອບອົກຂອບໃຈຫຼາຍໆ.